ຖ້າຕັ້ງ ຕັ້ງບ່ອນໃດບັດ ສົມມຸດຕັ້ງ? ຕັ້ງບ່ອນ ຮະ? ບ່ອນກົກຂີ້ເຫຼັກຫັ້ນແຫຼະ ເຮົາຕ້ອງເອົາລົດໄຖໄຖດິນອີກ. ຕ້ອງໄຖລົງຊ່ຳໃດອີກບັດນີ້? ກໍບໍ່ຮູ້ຄືກັນ ຕ້ອງໄຖເລິກກ່ອນ. ຊິໄຖລົງເລິກອີກກໍບໍ່ໄດ້ອີກ ເພາະວ່າມັນຊິພໍ້ສາຍອິນເຕີເນັດອີກ. ເນາະ. ສາຍອັນຂາດໆຫວ່າງໜຶ່ງນີ້ເດ້ ບໍ່ໄດ້ອີກເນາະ. ແລ້ວຊິເຮັດບ່ອນໃດ? ຮະ? ຄິດໃນໃຈ ຄິດວ່າບ່ອນໃດຊັ້ນເຈົ້າ ຄິດວ່າຊິໄດ້ປຸກ ນອກຈາກບ່ອນກົກຂີ້ເຫຼັກແລ້ວນີ້? ມັນກົກມາອັນນັ້ນມາຮຸ່ງກໍໄດ້ນະ. ຮະ? ມາຮຸ່ງ. ໄຄແນ່ ຕອນແລງໆມາພີ່ນ້ອງເອີຍ ຫຼັງຈາກທີ່ວ່າເອົາວົງກົບລົງໃຫ້ເຮືອນໃຈດີແລ້ວເນາະ ກະຊ່ວງນີ້ກະແດດອັນວ່າລົງ ຖືວ່າຮົ່ມແດ່ພີ່ນ້ອງເອີຍເນາະ. ເອົາເນາະ ກະພໍດີຢູ່ບ້ານພີ່ນ້ອງເອີຍ ເຫັນທາງອາຈານລາວເນາະ ແຈ້ງຂ່າວໃຫຍ່ຂ່າວດີທາງນ້ອງລຽງເຮົາພີ່ນ້ອງເອີຍ ເປັນຈັ່ງໃດເດ້ເນາະ ຄືວ່າສົມທົບປຸກເຮືອນປຸກຊານ ຖ້າວ່າປຸກ ເພິ່ນຊິປຸກບ່ອນໃດບາດນີ້ພີ່ນ້ອງເອີຍ ຄືບໍ່ມີບ່ອນຊິປຸກເນາະ ຕ້ອງຫຼຸດໃໝ່ບໍ່ ຫຼືວ່າຈັ່ງໃດ ບ່ອນໃດບາດນີ້ພີ່ນ້ອງເອີຍເນາະ. ດຽວຈັ່ງໃດກະຖາມເບິ່ງນຳກັນເນາະ. ເອົາ ສະບາຍດີເດີເນາະພີ່ນ້ອງເນາະ ສະບາຍດີເພື່ອນພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ. ເອົາ ມື້ນີ້ກະນັ່ງຢູ່ຫຍ້າພີ້ແຫຼະບາດນີ້ພີ່ນ້ອງເອີຍ ຄືຮົ່ມໆແດ່ ໂອ້ ປ້າ ບັນຍາກາດຍາມຄ່ຳຍາມແລງເນາະ ຖືວ່າຄັກຢູ່ເດ້ພີ່ນ້ອງເອີຍ ໂອ້ ເນາະ ພໍດີແຫຼະ ພໍ່ເພິ່ນຢູ່ນີ້ພີ່ນ້ອງເອີຍເນາະ ກະຖືວ່າຍັງບໍ່ໄດ້ຖາມຂ່າວໆແຕ່ດົນນານແລ້ວພີ່ນ້ອງເອີຍ. ເບິ່ງ ໂອ້ ເປັນຈັ່ງໃດເນາະ ຄືໂສກເສົ້າເຫງົາຫງອຍແທ້ຊ່ວງນີ້ ຮະ? ບໍ່ໄດ້ເສົ້າບໍ່? ດີໃຈບໍ່? ຮະ? ຫຍັງເກາະ? ເອົ້າ ນີ້ໄມ ໂອ້ຍ ນັ່ງນຳກັນພີ່ນ້ອງເອີຍ ອົບ ອົບ ໂອ້ຍ ລຸກກະໂອຍ ນັ່ງກະໂອຍແລ້ວບາດນີ້ ໃກ້ແລ້ວເດ້ ເພິ່ນເວົ້າເນາະ ລຸກກະໂອຍ ນັ່ງກະໂອຍ ຕາຍແລ້ວກະຍັງໂອຍ ພີ່ນ້ອງເອີຍເນາະ. ເອົ້າ ສະບາຍດີເນາະ ເຢັນແດ່ເນາະ ມັນບັງຕົ້ນມະຂາມແດ່ພີ່ນ້ອງເອີຍເນາະ. ຖືວ່າຊ່ວງແລງໆ ບັນຍາກາດດີ ຢູ່ແຖວເດີ່ນນີ້ພີ່ນ້ອງເອີຍ ກວ້າງແດ່. ມາແຕ່ໃສ? ມາແຕ່ບ້ານປອຍ. ໄປບ້ານແມ່ບໍ່? ແມ່ນ. ໄປຫຍັງນະ? ລູກລາວບໍ່ສະບາຍເດ້. ອໍ ລູກລາວ? ແມ່ນ. ຈັກປີລູກລາວ? ບໍ່ຮູ້. ເອົາ ໃຫຍ່ບໍ່ຊະ? ສ່ຳດອງເຈດີຫັ້ນແຫຼະ. ເອົ້າ ກໍ 12 13 ປີ. ບໍ່ ສ່ຳນ້ອງເຈດີຫັ້ນ. ໂຢ ກໍບໍ່ ວ່າສ່ຳນ້ອງເຈດີ. ເອົ້າ ຈະວ່ານ້ອງໃຈດີຫວາ ສ່ຳນ້ອງໃຈດີ. ແຕ່ບໍ່ແມ່ນວ່ານ້ອງຂອງນ້ອງໃຈດີບໍ? ສ່ຳນ້ອງໃຈດີຫວາ ນ້ອງໃຈດີຫວາເນາະ. ຄິດວ່າກໍສ່ຳກັນໄດ້ກັບເຈົ້າເນາະ. ໄປແຕ່ເຊົ້າພຸ້ນ? ແມ່ນ ໄປຕັ້ງແຕ່ 9 ໂມງ. ໄປກັນສາມຄົນ. ໂດຍ. ຈັກຄັນດຽວຕິ? ໂດຍ. ມາຫາກໍມານີ້ບໍ? ໂດຍ. ເປັນໄຂ້ຕິ? ແມ່ນ ເປັນເຈັບທ້ອງນີ້. ໂດຍ ໂດຍ ແລະອັນ ເອົາມານຳບໍ່? ບໍ່ໄດ້ເອົາມານຳຕິ? ບໍ່. ໃຜມາ? ລູກລາວນະ? ບໍ່ ລູກລາວຢູ່ນຳແມ່ ພໍ່ເຖົ້າ. ຈັກຄົນ? ຜູ້ດຽວ. ມີແຕ່ຜູ້ດຽວແມ່ນບໍ່? ແມ່ນ. ໄດ້ຜູ້ດຽວ. ຜູ້ຍິງຜູ້ຊາຍ? ຜູ້ຊາຍ. ຜູ້ຊາຍເນາະ. ໄດ້ຜູ້ດຽວແລ້ວກະ ແຕ່ວ່າຢູ່ນຳພໍ່ນຳແມ່ລ້ຽງເນາະ. ໂດຍ. ເນາະ ຫາກໍມາແຕ່ບ້ານແມ່ເພິ່ນເນາະ ນ້ອງ ລູກຂອງແມ່ໃໝ່ເພິ່ນແຫຼະພີ່ນ້ອງເນາະ ບໍ່ສະບາຍ ແລ້ວກໍເລີຍເມືອຢ້ຽມເມືອຢາມເນາະ. ຊື້ຢາໃຫ້ກິນຫັ້ນນະເນາະ. ແມ່ນ. ແຕ່ກໍບໍ່ໄດ້ເປັນແຮງປານໃດນະຫວາ? ດີແລ້ວ. ດີແລ້ວ. ໂດຍ. ພາກັນໄປແຕ່ເຊົ້າພຸ້ນເນາະ. ໂດຍ. ຮ້ອນແດດເດ້ພີ່ນ້ອງເອີຍ ຊ່ວງສວຍໆເນາະ ຊ່ວງ 3 4 ໂມງ. ຂ້ອຍນອນຫຼັບຢູ່ລົດ. ຮະ? ຂ້ອຍນອນຢູ່ລົດ. ນອນຢູ່ລົດຈັກນະ? ແມ່ນ ເມື່ອຍ. ນອນແນວໃດນະ? ກໍນອນຢູ່ນີ້. ນອນຢູ່ກາງ. ແມ່ນ. ແມ່ເຈົ້ານັ່ງທ້າຍ? ລ້ວເຈົ້ານອນຢູ່ກາງນອນຊິ. ແມ່ນ. ຂາໄປຂາມາ. ແລ້ວກໍປຸກໃຫ້ຂ້ອຍຕື່ນ. ເອົ້າ ມັນໄກເຕີບເດ້ເນາະ. ບາງມື້ຍັງນັ່ງລົດ. ບ້ານປ້າລອຍມັນຊິ ມັນເປັນສາມແຍກເນາະ. ແມ່ນ. ເຮົາແລ່ນໄປນີ້ ມັນເປັນພູໆ ໜ້ອຍໜຶ່ງ. ທາງນີ້ຊິແຍກໄປທາງພູໝາກມີ້. ນີ້ເດ້ ທາງນີ້ມັນຊິເປັນບ້ານປ້າລອຍນີ້. ແມ່ນ. ນີ້ມັນເປັນທາງແດງເບິດນີ້ ມັນທາງໄປບ້ານອັນພູໝາກມີ້ ມັນຊິມີອັນທໍ່ນີ້ສອງອັນຕັ້ງນີ້ແມ່ນບໍ່? ຕັ້ງຢູ່ທາງໄກເຕີບ. ທາງນີ້ ທາງນີ້ບາດ ທາງນີ້ບ້ານພູໝາກມີ້. ເອີ ກໍເຮົາໄປນີ້ເດ້. ຮະ? ກະແຈລົດ ແກະໄວ້ ແກະເຮົາມັນຖ່າຍ. ຮະ? ກະແຈລົດບໍ່? ບໍ່ ຖ້າເຄາະນັບແລ້ວຄິດວ່າ ລາວຫາຫຍັງ? ບໍ່ຮູ້ແລ້ວລາວ. ເນາະ ຫາກະມາຫຼັບໃນລົດຊ້ຳ. ຄືເຫັນທາງອາຈານລາວເພິ່ນແຈ້ງຂ່າວດີບໍ່? ໂດຍ. ເທົ່າໃດກໍ? ລວມທັງຂອງບ່າວເພິ່ງນະ 23 ລ້ານ 3 ແສນ. ລວມໝົດ 23 ລ້ານ 3 ແສນ. ແມ່ນ. ສົມທົບເຮັດເຮືອນ. ໂດຍ. ແລ້ວບັດນີ້ຈະຕັ້ງບ່ອນໃດບັດນີ້ ສົມມຸດຕັ້ງ? ຕັ້ງບ່ອນ ຮະ? ບ່ອນກົກຂີ້ເຫຼັກຫັ້ນແຫຼະ. ເຮົາຕ້ອງເອົາລົດໄຖໄຖດິນອີກ. ເອີ ຕ້ອງໄຖລົງຊ່ຳໃດອີກບັດນີ້? ກໍບໍ່ຮູ້ຄືກັນ ຕ້ອງໄຖເລິກກ່ອນ. ຊິໄຖລົງເລິກອີກກໍບໍ່ໄດ້ອີກ ເພາະວ່າມັນຊິພໍ້ສາຍອິນເຕີເນັດອີກ. ເນາະ. ສາຍອັນເຂດຂາດຫວ່າງໜຶ່ງນີ້ເດ້ ບໍ່ໄດ້ອີກເນາະ. ແລ້ວຊິເຮັດບ່ອນໃດ? ຮະ? ຄິດໃນໃຈ ຄິດວ່າບ່ອນໃດຊິເຈົ້າ ຄິດວ່າຊິໄດ້ປຸກ ນອກຈາກບ່ອນກົກຂີ້ເຫຼັກແລ້ວນີ້? ມັນກົກມາອັນນັ້ນ ໝາກຫຸ່ງກໍໄດ້ນະ. ຮະ? ໝາກຫຸ່ງນະ. ກົກໝາກຫຸ່ງ. ແມ່ນ. ບ່ອນເດີ່ນນັ້ນບໍ່? ແມ່ນ. ໄດ້ບໍ່ອັນນັ້ນນະເນາະ? ໄດ້. ໂດຍ ອັນເຮັດນີ້ຊິຢູ່ກັບໃຜອັນນີ້ນະ? ຢູ່ກັບພໍ່ ຢູ່ກັບແມ່ໃໝ່. ຢູ່ກັບພໍ່ ຢູ່ກັບແມ່ໃໝ່. ໂດຍ. ຖ້າເຮັດກໍຕ້ອງຢູ່ນຳກັນສາມຄົນເນາະ. ໂດຍ. ເພາະວ່າຖ້າຊິຢູ່ຜູ້ດຽວມັນເປັນໄປບໍ່ໄດ້ພີ່ນ້ອງເນາະ ເຮືອນທັງຫຼັງ ຊິເຮັດແບບຢູ່ຜູ້ດຽວແຕ່ລະຫຼັງ ແຕ່ລະຫຼັງຫັ້ນນະ ມັນກະເປັນໄປບໍ່ໄດ້ດອກເນາະ. ອີກຢ່າງເຮົາກະຍັງນ້ອຍເນາະ ອະນາຄົດພາຍພາກໜ້າມັນກະບໍ່ຮູ້ວ່າຊິໄດ້ຍ້າຍໄປຢູ່ໃສເນາະ. ບາງເທື່ອມີລູກມີຜົວແລ້ວໄປຢູ່ໄກຫັ້ນນະເນາະ ຄົນເຮົາກະບໍ່ຮູ້ຄືກັນ ມອງບໍ່ເຫັນອະນາຄົດ. ແຕ່ວ່າຄວາມຕັ້ງໃຈຂອງເຈົ້າ ຖ້າວ່າປຸກນີ້ ຊິບ່ອນນີ້ ຫຼືວ່າບ່ອນນັ້ນ ບາດຕັ້ງນະ? ບ່ອນໃດທີ່ຂໍໃຫ້ຕັ້ງ ເຮົາກໍຕັ້ງບ່ອນນັ້ນ. ບ່ອນໃດກໍໄດ້. ໂດຍ. ຂໍແຕ່ວ່າໄດ້ຕັ້ງເປັນເຮືອນນັ້ນເນາະ. ແລ້ວແລ້ວບໍ່ເຮືອນນ້າສາວເຈົ້າ? ຍັງ. ຮະ? ເພິ່ນແລ້ວແລ້ວບໍ່? ອັນນັ້ນບໍ່? ແລ້ວແລ້ວ. ເພິ່ນເທອັນຄານແບບໄປອັນນີ້ ແບບເປັນຫ້ອງເປັນຫ້ອງແລ້ວນະ? ແມ່ນ ແລ້ວແລ້ວ. ແລ້ວມື້ໃດ? ແລ້ວມື້ຊືນນີ້ບໍ່? ຫຶ? ມື້ຊືນ. ແລ້ວມື້ຊືນ? ແມ່ນ. ມື້ນີ້ ແລ້ວມື້ຊືນກະວັນຄານບໍ່? ແມ່ນ. ມື້ນີ້ວັນພະຫັດ ມື້ວານນີ້ວັນພຸດ. ແລ້ວມື້ຊືນນີ້ວັນຄານ ຫຼືວ່າເມື່ອວັນຈັນນີ້ເນາະ. ໂດຍ. ວັນທີ 1 ເນາະ. ຕື່ນມານະແມ່ນເພິ່ນເຮັດແລ້ວເລີຍໄດ໋ເນາະ. ໂດຍ. ເອົາເນາະ ກໍຖືວ່າມີທັງອາຈານລາວເນາະ ທີ່ວ່າມີຍອດນັກເນາະ ທີ່ວ່າເປີດສົມທົບເນາະ ເນາະ. ອັນນີ້ກໍຄືທາງອາຈານລາວເປີດສົມທົບມາແລ້ວເນາະ. ກໍບໍ່ຮູ້ວ່າມື້ໃດເນາະ ຊິໄດ້ພຽງພໍນະພີ່ນ້ອງເອີຍ. ມັນກໍຄືຮູ້ຫັ້ນແຫຼະ ເຂົ້າຂອງອັນນີ້ມັນກໍແພງເນາະ. ເພື່ອຊິໄດ້ເປັນເຮືອນແຕ່ລະຫຼັງມັນກໍບໍ່ໄດ້ງ່າຍພີ່ນ້ອງເອີຍເນາະ. ເອົາ ແຕ່ກະຖືວ່າມີຄວາມຫວັງຂຶ້ນມາເນາະຕອນນີ້ ເພາະວ່າກ່ອນໜ້ານີ້ກະເຫັນໝູ່ມີເນາະ ທຸກແຕ່ລະຄົນພີ່ນ້ອງເນາະ. ເວົ້າງ່າຍ ສາມຄົນນະຕອນນັ້ນເນາະ ເດັກນ້ອຍທີ່ວ່າກຳລັງຮິດກັນວ່າຊັ້ນຊະ ຕອນນັ້ນເນາະ ໄປນຳກັນ ອຳເຕາະອຳຕ້ອຍພີ່ນ້ອງເອີຍເນາະ. ກໍມີແຕງຈິງເນາະ ລ້ຽງໃຈດີເນາະ ແຕ່ວ່າແຕງຈິງນີ້ຊິເປັນຄົນແລກເນາະ ທີ່ວ່າໄດ້ກ່ອນໝູ່ນະເນາະ ແລ້ວກໍເປັນທາງໃຈດີເນາະ ຕໍ່ມາທີ່ວ່າແບບເຮັດເຮືອນໃໝ່ ກະກຳລັງຊິສຳເລັດພີ່ນ້ອງເນາະ. ແລ້ວກະທາງລ້ຽງບັດນີ້ເນາະ ກຳລັງມີຂ່າວດີເນາະ ແຕ່ກະສົມທົບເນາະ ແຕ່ກະບໍ່ຮູ້ມື້ໃດວັນໃດ ອັນນີ້ນະເນາະ ມັນຕ້ອງມີຍອດໃຫຍ່ໆ ຄືວ່າແນ່ ຖ້າວ່າຍອດໜ້ອຍນີ້ກະຖືວ່າດົນນານເນາະ ຖ້າມາເທື່ອລະ 10 20 ລ້ານນີ້ກະບໍ່ເຫິງດອກພີ່ນ້ອງເນາະ. ມັນຕ້ອງສົມທົບກັນຫຼາຍໆເນາະ. ເອົາ ຈັ່ງໃດກະດີມຸກດີໃຈນຳເດີເນາະ ທີ່ໄດ້ຄືໝູ່ຄືຄູ່ເນາະ. ໂດຍ ເມືອບ້ານສາມມື້ໜຶ່ງ ທາງນີ້ມີຂ່າວໃຫຍ່ພີ່ນ້ອງເນາະ ຂ່າວດີຂ່າວໃຫຍ່ ໂຊກຫຼົ່ນທັບ ແລະເນາະ. ຈັ່ງໃດກະຕັ້ງໃຈຮ່ຳໃຈຮຽນຫັ້ນແຫຼະ ກະຖືວ່າຊິໄດ້ຊິມີຄືໝູ່ຄືກັນ ລາວກໍໄດ້ບັດນີ້ເນາະ. ໂດຍ ເຈັບຄໍ ເຈັບຄໍບໍ່? ໂດຍ ເປັນຫຍັງ? ບໍ່ຄືກັນ. ຮະ? ບໍ່ ເອົາ ແບບວ່າເຮົາກິນນ້ຳມັນກໍເຈັບ. ກິນນ້ຳມັນນັ້ນຈັກ ນ້ຳເຢັນຫຼາຍຈັກ. ບໍ່ ກິນນ້ຳເຢັນຫຼາຍກໍບໍ່ດີໄດ໋ ເຈັບຄໍໄດ໋. ບໍ່ໄດ້ກິນນ້ຳເຢັນ ເຮົາກິນນ້ຳແບບນີ້ ນ້ຳເຢັນກໍໜ້ອຍໜຶ່ງ ນ້ຳທຳມະດານີ້. ໂດຍ ເອົາເນາະ ເຢັນໆແດ່ ໄຄແດ່ ນັ່ງຢູ່ບັງຮົ່ມມະຂາມ ຖືວ່າໂອເຄຢູ່ເນາະ ແດດມັນກຳລັງລົງນະພີ່ນ້ອງເອີຍ. ໂອ້ ດິນໃນນີ້ຍອມຮັບວ່າກວ້າງງາມດີເນາະ. ໂອ້ ກວ້າງໂຫ. ມື້ນັ້ນເຂົາເຜົາອັນນັ້ນ ເຂົາເຜົາສົບຄົນຕອນນັ້ນ. ຮະ? ຕອນນັ້ນ ມື້ນັ້ນນະ. ຜີປີສາດບໍ່? ບໍ່ ເຈົ້າຂອງດິນນີ້ແຫຼະ. ບ່ອນໃດ? ເຈົ້າຂອງ ມື້ນັ້ນເດ້ ລາວຕາຍແລ້ວລາວກໍຂາຍ ແລ້ວພີ່ນ້ອງເອົາຂາຍໃຫ້ຜູ້ອື່ນ. ລາວຕາຍແລ້ວລາວເຜົາຢູ່ນີ້? ແມ່ນ ຄົນທີ່ເຮັດລົດອັນນັ້ນ ລົດອັນນັ້ນ ລົດຈົກຫັ້ນ ລົດຈົກດິນຫັ້ນ ເພຕະຫຼອດ ລາວເຮັດໃຫ້ເພ ພີນະ ບັດພໍ່ເຖົ້າມາຂໍໃຫ້ລາວເຮັດດີຂຶ້ນ ລົດນະກໍດີຂຶ້ນ ພໍ່ເຖົ້າເອົາໝູໂຕໜຶ່ງໃຫ້ຈ້ຳນະ ແລ້ວກໍຂໍເຮັດພຽງຈົນຮອດມື້ນີ້. ແຕ່ກ່ອນນີ້ມັນບໍ່ໄດ້ພຽງຊີ້? ແມ່ນ. ແລ້ວເວົ້າງ່າຍ ອັນວ່າ ອັນເອົາດິນນີ້ມາຖົມບ່ອນເຜົາລາວບໍ່ ຫຼືວ່າບ່ອນຝັງ? ເອົາ ເຂົາກໍທົ່ວນີ້ແຫຼະ ເຂົາຖົມນະ. ອັນແລ້ວບ່ອນທຳອິດຫັ້ນນະ ມັນຄືບ່ອນລາວຕາຍນີ້ນະ ນີ້ ແມ່ນ ບ່ອນຝັງລາວຫັ້ນນະ. ແມ່ນ. ແຕ່ກີ້ນະເຫັນບ່ອນຝັງລາວຢູ່ບໍ່? ບ່ອນ ບໍ່ ບ່ອນເຂົາເຜົາເຫັນ ເຫັນຕອນນັ້ນນະ. ບັດນີ້ລະເພິ່ນເອົາດິນໃໝ່ມາຖົມ. ໂດຍ. ແມ່ນບໍ່? ແບບວ່າເຂົາມາທຳລາຍພື້ນທີ່ລາວເດ້ ເຂົາວ່າ ພື້ນທີ່ລາວຢູ່ເດ້ ດິນລາວເດ້. ດິນລາວແລ້ວລະ ເວົ້າງ່າຍເອົາດິນໃໝ່ມາຖົມນະ ບໍ່ໄດ້ຂໍ. ແມ່ນ. ບໍ່ໄດ້ບອກ. ເຮົາອັນນັ້ນ ແບບວ່າເຮົາອະນາໄມ ເຮົາບໍ່ໄດ້ຂໍນຳລາວເດ້. ລາວກໍເລີຍເຮັດໃຫ້ລົດຈົກລົດຫຍັງຕາຍ. ແມ່ນ ເພພັງໝົດເລີຍ. ພໍເຂົ້າໃຈລະເນາະ ເພາະວ່າເອົາດິນນີ້ນະ ເອົາດິນໃໝ່ມາຖົມນີ້ ເພິ່ນປັບໃຫ້ມັນພຽງນີ້ເນາະ. ເພິ່ນຈົກມາແລ້ວກໍເອົາມາຖົມເນາະ ຜີເຮັດໃຫ້ລົດຕາຍ. ເພາະຜີຫຼາຍເດ້ນີ້ເນາະ ສ່ວນຫຼາຍມີແຕ່ຜີເດ້ ມີແຕ່ຜີພີ່ນ້ອງເອີຍ. ບໍ່ມີຄົນນະ ບໍ່ມີຄົນ ມີແຕ່ຜີເນາະ ຜີຫຼາຍ ເພາະວ່າເພິ່ນນັບຖືຜີເດ້ສ່ວນຫຼາຍເນາະ. ບໍ່ເພິ່ນ ເຈົ້າຢ້ານຜີບໍ່? ຜີບໍ່? ຖາມວ່າຢ້ານບໍ່? ຖ້າຍ່າງຜູ້ດຽວຕາມຜີປ່າຊ້າມັນກໍຄິດຢ້ານຢູ່ເນາະ. ນັບເບິ່ງວັນຈະບໍ່ລົດຄລິບນະ. ຮະ? ຜີປ່າຊ້າ. ຜີປ່າຊ້າບໍ່? ກະບໍ່ຢ້ານ. ບໍ່ຢ້ານແທ້ບໍ່? ໂອ້ ໃຫ້ເຈົ້າຢູ່ຜູ້ດຽວ ຈັ່ງໃດເຂົາຈ້າງ ຢູ່ຜູ້ດຽວກໍບໍ່ເປັນຫຍັງ ຕອນເວັນ ຕອນ ບໍ່ ກາງຄືນເນາະ ໃຫ້ ກາງຄືນມັນກະເປັນຢ້ານຢູ່ ເພາະວ່າຜີປ່າຊ້ານະ ມັນເປັນບ່ອນຄົນຕາຍມີແຮງ ແບບວ່າເອົາໄປຖິ້ມແດ່ເດ້. ເອົາ ກາງຄືນນະເຮົາຢ້ານເດ້ ແບບວ່າເຮົານັ່ງຢູ່ໃນລົດ ເຮົາໂຫຼດຄລິບນະ ເວລາມັນຄືມີຄົນແນມເຮົາ ຄືຄົນຢູ່ຂ້າງຫຼັງເຮົາແບບນີ້ເດ້ ເຮົາຮູ້ສຶກນະ. ຄືແບບວ່າເຮົາ ຈິດເຮົາແຂງແລ້ວເຮົາກໍບໍ່ຢ້ານເນາະ ຄຳວ່າຈິດເຮົາອ່ອນໆຢູ່ກະ ມັນສູ້ບໍ່ໄດ້ເດ້ ສູ້ມັນພວກຜີຕາຍມີແຮງບໍ່ໄດ້ ເຂົາກໍຢ້ານ. ຄັນເຮົາຢ້ານນະ ມັນແຮງອັນນັ້ນ ແຮງຫຼອກ ແຮງຫຼອກ. ຄັນເຮົາບໍ່ຢ້ານນະ ມັນບໍ່ຫຼອກ. ຄັນເຮົາຢ້ານມັນແຮງດອກຜີນະເນາະ. ຢ້ານເດ້. ຄັນວ່າຈິດເຮົາບໍ່ແຂງນີ້ ຍ່າງນີ້ຂົນຫົວລຸກເລີຍນີ້. ແມ່ນ ຍ່າງນີ້ມັນຊິແບບຊີ້ຂຶ້ນໂລດໄດ໋ ຜົມຊີ້ຂຶ້ນ ຜົມຊີ້ຂຶ້ນ ແບບວ່າ ອັນນ່າ ມືເຮົາ ອັນນັ້ນ ຄົນແຂນເຮົາກໍໜາວ ມັນເຮັດໜາວ ເຢັນເນາະ. ເຢັນ ຂົນລຸກ. ແລ້ວກໍມີສຽງໝາຫອນນຳ. ສຽງໝາຫອນເນາະ. ແຕ່ກ່ອນນະ ໂອ້ ໝາຫອນຕະຫຼອດຢູ່ໂຮງງານຕະຫຼອດ. ເພາະວ່າອີກຢ່າງມີຄົນຕາຍກັນເດ້ເນາະ. ແມ່ນ. ຕາຢ້ານຢູ່ເດ້ ຜີແບບນີ້ນະເນາະ ຜີຫຼາຍ ຜີຕັ້ງແຕ່ສະໄໝສົງຄາມພຸ້ນກໍຫຼາຍ. ໂອ້ ສົງຄາມນີ້ ແຕ່ກ່ອນນະເຮົາຂຸດ ແຕ່ກ່ອນເຂົາທຳລາຍ ເຂົາເຮັດດິນນີ້ ເຂົາຈົກນະ ເຮົາຂຸດອັນນັ້ນ ກ້ອນຖ່ານ ກ້ອນຖ່ານເດ້. ຮະ? ກ້ອນຖ່ານ. ຂຸດຫຍັງເກາະ? ກ້ອນຖ່ານ ກ້ອນຖ່ານນະວ່າຮູ້ບໍ່? ລູກປືນ. ແມ່ນ ກ້ອນຖ່ານເນາະ ກ້ອນຖ່ານ. ຢູ່ນີ້ບໍ່? ເລິກບໍ່? ເລິກບໍ່? ໂອ້ ເລິກ ພໍເຮົານັ້ນດິນຖົມໝົດນະ. ໂອ້ ຂຸດລົງປະມານໃດເຮົາຈັ່ງພໍ້? ອັນນັ້ນ ເຮົາໃຫ້ລົດຂຸດບັກເລິກປະມານນີ້ບໍ່? ປະມານນີ້ ປະມານນີ້. ເຮົາຂຸດນະ ເຮົາໄດ້ຫຼາຍເປົາພຸ້ນໃດ໋. ໃຫຍ່ບໍ່ລູກມັນນະ? ໃຫຍ່ ບາງທີກໍໃຫຍ່ສ່ຳນີ້ ສ່ຳນີ້ນ້ອຍໆກໍມີ ລູກນ້ອຍໆ ລູກໃຫຍ່ກໍມີ. ອໍ ແຕ່ກ່ອນນະ ຄົນບັກຫຼາຍໆ ຍັງໄປຂຸດ ໂອ້ ແບບມ່ວນ. ມັນມີລົດຮ້າງຢູ່ນີ້ບໍ່? ແມ່ນ. ລົດຕັ້ງແຕ່ສະໄໝສົງຄາມ. ແມ່ນ ແລ້ວມັນມີອັນນັ້ນ ຕີນລົດ ລົດອີ່ຫຍັງ? ລົດອັນເປັນ ອັນວ່າເປັນນະ ເປັນອັນຄືອັນຂີ້ເຂັບບໍ່? ອັນຕີນລົດຫຼຸດອັນບໍ່? ເອີຍ ແມ່ນ ແມ່ນ ຕີນລົດຈົກ. ຄືຕີນລົດຈົກແມ່ນບໍ່? ເອີ ແມ່ນ ແມ່ນບໍ່? ແມ່ນ. ເພາະວ່າມັນຍ່າງໄປ ຕີນລົດສະຕາງ. ເອີ ມັນຍ່າງໄປຊ້າໆນະ. ແມ່ນ. ຕີນຄືຂີ້ເຂັບຫັ້ນເດ້. ແມ່ນ. ມັນເປັນໂສ້ອັນນີ້ນັ້ນນະ ມັນຊິຍ່າງໄປຊ້າ ໆ. ຂໍ້ໃດນະ? ໂອ້ ຕະກີ້ນະ ເຈົ້າກໍທັນຢູ່ຕອນນັ້ນ? ທັນ ຕອນນັ້ນເຮົາຍັງນ້ອຍເດ້. ຖືວ່າທັນຂຸດເອົາຢູ່ເນາະ. ຕອນນັ້ນນະ ຊ່ວງເຈດີແຂນຫັກຫັ້ນແຫຼະ. ບ່ອນໃດ ບ່ອນໃດ? ບໍ່ ຕອນນັ້ນນະ ມີກົກມະມ່ວງເຕັມໝົດເລີຍນີ້ນະ ມັນເປັນສວນ. ແມ່ນ. ກົກມະມ່ວງ ແຕ່ເຂົາຊື້ແລ້ວເຂົາກໍໄຖດິນໝົດ ໄຖອອກໝົດເລີຍ. ແມ່ນ ແຕ່ກ່ອນນະ ເຮົາກໍເຈດີນະ ຕອນເຂົາກຳລັງຊິເຮັດນະ ເຮົານະໄປເອົາໝາກມ່ວງ ເຮົາເກັບໄວ້ ເຮົາເພື່ອຊິ ເສຍດາຍເດ້ ເຂົາອັນນັ້ນເດ້ ເຂົາຕັດໝົດ ເຂົານັ້ນ ເຮົາເກັບອັນນັ້ນ ແລ້ວເຈດີ ໂອ້ ແຂນຫັກໂລດ ຕົກແຕ່ນັ້ນ. ໂດຍ ໂດຍ. ນີ້ກົກໝາກມ່ວງມານີ້ ໂລດຕົກນີ້ ນີ້ ມານີ້ ວັນລົດບ່າວບຸນຈອດນີ້ ແຕ່ວ່ານັ້ນນະ ແຕ່ວ່າມັນຫຼຸດໄຖຖິ້ມໝົດແລ້ວເນາະ. ແມ່ນ. ເລີຍບໍ່ມີລະ ມັນແປນນີ້ ມີແຕ່ຫຍ້າຄາ ປ່າຫຍ້າຄາຕົກ ອັນນັ້ນກໍໄປຈູດ. ໝາກມ່ວງເຕັມນີ້. ແຕ່ເພິ່ນໄຖເບິດເລີຍເນາະ. ແມ່ນ. ໂອ້ ເບິດຄັກອີ່ຫຼີ. ຄືແຕ່ກ່ອນນີ້ມັນຊິມີລົດອັນນ່າ ສະໄໝສົງຄາມເນາະ ມີລູກປືນຕັ້ງແຕ່ສະໄໝສົງຄາມ ຢູ່ໃນດິນ ແລ້ວກໍເລີຍຂຸດເອົາໄປຂາຍເນາະ. ເຜີໆ ຊິວ່າມີໝາກລະເບີດ ແຕ່ວ່າຍັງບໍ່ທັນແຕກຢູ່ລຸ່ມພຸ້ນບໍ່ຈັກ. ບໍ່ຮູ້ຄືກັນ. ເອົາ ເພິ່ນ ແຕ່ເຂົາເອົາຫຍັງ ເອົາຫຍັງກໍ ເຂົາຫາເຫຼັກນະ ແນວເຂົາຫາເຫຼັກ ໃນຢາມມັນບໍ່? ແມ່ນ. ເຂົາຫາເຫຼັກ ຄືມັນດັງນະ ແມ່ນວ່າເຫຼັກ ເຂົາກໍເລີຍຂຸດ ແມ່ນບໍ່? ເອີ ແລ້ວຕອນອັນເຈົ້າຂຸດ ອັນເຈົ້າເອົາໃສຈະມາຢາມ? ຮະ ເຮົາເອົາຂຸດຊື່ໆ ເຮົາບໍ່ໄດ້ ໄປຊື່ໆນີ້. ແມ່ນ ແຕ່ເຂົານະເອົາຢາມ ຄົນຢູ່ບ້ານຕານາງນະ ເຂົາໄປຂຸດຢູ່ພີ້ເດ້. ເພິ່ນເອົາມາຢາມນີ້ ມັນຊິດັງຕິດໆບໍ່? ແມ່ນ. ແລະ ຄັນມັນດັງມານີ້ກໍຮູ້ແລ້ວວ່າມີເຫຼັກນີ້. ແມ່ນ ເຮົາຂຸດ ຕ້ອງຂຸດ ຂຸດລົງເບິ່ງ. ແຕ່ບໍ່ຮູ້ວ່າ ເຮົາຂຸດຄ່ອຍໆເດ້ ຢ້ານມັນແຕກເນາະ. ແມ່ນ ຢ້ານລະເບີດນີ້. ບໍ່ຮູ້ວ່າມັນຢູ່ເລິກຫຼືຢູ່ຕື້ນບັດນີ້. ແມ່ນ. ບາງທີເລິກບໍ່ ອັນບ່ອນເພິ່ນກວດພໍ້ນີ້? ເລິກແຫຼະ. ຄັນເຮົາຂຸດນີ້ ເຮົາເຫັນໜ້ອຍໜຶ່ງ ເຮົາເຫັນມັນລາມໆໄປລາມມາ ເຮົາກໍເລີຍຂຸດເລິກໆເລີຍ ເຮົາກໍໄດ້ຫຼາຍ. ຂຸດກະສອບປືນເນາະ ເຫຼັກທຸກຢ່າງແຫຼະ ມັນຢູ່ໃນດິນ ສະໄໝສົງຄາມມັນກໍເລິກເຂົ້າ ເລິກເຂົ້າ ແລ້ວເພິ່ນຖົມເນາະ. ໂດຍ. ໄປຫຍັງ ບາດນີ້ເນາະ. ເອົາເນາະ ຈັ່ງໃດກໍດີມົກດີໃຈນຳນ້ອງລຽງ ພີ່ນ້ອງເນາະ ກຳລັງມີຂ່າວດີເລື່ອງຍອດສົມທົບ ເລື່ອງເຮືອນເລື່ອງຊານ. ເອົາ ຈັ່ງໃດກໍຫວັງວ່າທາງນ້ອງເພິ່ນຊິໄດ້ຄືໝູ່ຄືຄູ່ເນາະ. ກະອັນນີ້ກະແລ້ວແຕ່ບຸນວາສະໜາໃຜມັນຄືກັນ ພີ່ນ້ອງເນາະ. ເພາະວ່າມີບຸນວາສະໜາກໍໄດ້ ບໍ່ມີບຸນວາສະໜາກໍບໍ່ໄດ້ເນາະ. ເພາະວ່າຜູ້ໃຫຍ່ເພິ່ນມອງເຫັນ ເພິ່ນເຫັນອີ່ຕົນສົງສານ ເພິ່ນກະຢາກຊ່ອຍຫັ້ນແຫຼະເນາະ. ເປັນທາງຜູ້ໃຫຍ່ທາງອາຈານລາວເນາະ ເພິ່ນເປີດຍອດສົມທົບເນາະ. ເອົາ ຈັ່ງໃດກະຕິດຕາມເບິ່ງນຳກັນເນາະ ຖ້າວ່າມີງົບມາແລ້ວ ຊິໄດ້ຕັ້ງບ່ອນໃດເນາະ. ຖ້າວ່າບ່ອນກົກຂີ້ເຫຼັກນີ້ ໂອ້ ປັບນີ້ບໍ່ໄດ້ດອກ ສູງຊ້ຳ. ຖ້າຊິປັບລົງມາ ມັນບໍ່ມີດິນໝ່ອງຊິເອົາຍູ້ໄປອີກເນາະ. ໂດຍ ຍູ້ໄປໃສໄດ້ ມີແຕ່ບ່ອນອັນນັ້ນເດ້ ກົກບັກຫຸ່ງຫັ້ນເນາະ. ໂດຍ. ຄືລະບ່ອນນັ້ນ ຖ້າວ່າໄດ້ຕັ້ງ. ຖ້າບ່ອນນີ້ ໂອ້ຍ ຈະວ່າ ຄຳວ່າຄືເອົາສູງເລີຍນະ ຄັກຢູ່ ຄຳຕັ້ງສູງເລີຍນະ ບໍ່ຕ້ອງເອົາລົງຫຼາຍເນາະ. ເອົາ ນີ້ກໍຖາມເລື່ອງລາວເບິ່ງກ່ອນພີ່ນ້ອງເນາະ. ເພາະວ່າທາງເພິ່ນວ່າ ຖ້າວ່າຕັ້ງກໍຕັ້ງບ່ອນກົກຂີ້ເຫຼັກຫັ້ນເນາະ ຖ້າວ່າບໍ່ໄດ້ກໍແມ່ນພຸ້ນ. ວ່າຍອດເງິນຕອນນີ້ກໍມີຢູ່ 20 ປາຍລ້ານເນາະ ມີທັງບ່າວເຜິ້ງ ມີທັງອາຈານລາວເນາະ ສອງຄົນລວມກັນ 20 ປາຍລ້ານພີ່ນ້ອງເອີຍເນາະ. ເອົາ ຈັ່ງໃດກະເບິ່ງນຳກັນພີ່ນ້ອງເນາະ ເພາະວ່າພັກຫຼັງກະຖືວ່ານ້ອຍໃຈຢູ່ເດ້ເນາະ ຕາມບ່າວບຸນເບິ່ງກັນນະ ເພາະວ່າເຫັນໝູ່ໄດ້ເນາະ ເຫັນໝູ່ໄດ້ ກໍເລີຍມີຄວາມນ້ອຍໃຈຢູ່ແລ້ວເນາະ ເພາະວ່າ ຫຼິ້ນນຳກັນ ຢູ່ນຳກັນຫັ້ນນະ ແຕ່ວ່າໝູ່ໄດ້ເບິດບາດ ກໍເລີຍແບບວ່າມີຄວາມນ້ອຍໃຈ ຄວາມຄິດຢູ່ແລ້ວເນາະ ຄົນເຮົາ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ບ່າວບຸນກໍລ່ຳລາເລີຍເດີເນາະ. ຈັ່ງໃດກໍພົບເຈີກັນໃໝ່ພີ່ນ້ອງເນາະ. ຈັ່ງໃດກໍຍິນດີນຳເນາະ ຈັ່ງໃດກໍມາຕິດຕາມຮັບຊົມໄປນຳກັນເນາະ. ເອົາ ສຳລັບມື້ນີ້ໄປແລ້ວພີ່ນ້ອງ ສະບາຍດີເດີເນາະ. ແຍກຍ້າຍກັນເຮົາບາດນີ້ ໂອ້ຍ ໂອ້ຍ ນັ່ງເຈັບເບິດອັນນີ້ພີ່ນ້ອງເອີຍ. ໂອ້ຍ ໄປ ໄປ ໄປເນາະ ບ່ອນກົກເຫຼັກປານນັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າໄດ້ຕັ້ງເພິ່ນວ່າ ເອົາ ດີອົກດີໃຈນຳເນາະ. ໄປຊະພີ່ນ້ອງ ສຳລັບມື້ນີ້ໄປແລ້ວເດີ ພົບເຈີກັນໃໝ່ ຄຶ້ມໆ ມາອີກແລ້ວ. ໄປ ສະບາຍດີ.